ສະບາຍດີທ່ານຜູ້ຊົມທີ່ເຄົາລົບ, ຂໍຕ້ອນຮັບເຂົ້າສູ່ລາຍການກົດໝາຍເພື່ອປະຊາຊົນ. ດຳເນີນລາຍການຮ່ວມໂດຍທ່ານ ສີປະເສີດ ແສນສະຫວັດ ອະດີດຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ, ທັງເປັນທີ່ປຶກສາຄະນະຈັດທຳລາຍການກົດໝາຍເພື່ອປະຊາຊົນ. ທ່ານຜູ້ຊົມ, ສະພາແຫ່ງຊາດປະຕິບັດພາລະບົດບາດສາມພາລະບົດບາດ ຕາມທີ່ກຳນົດໄວ້ຢູ່ໃນກົດໝາຍ. ແລະ ມື້ນີ້ພວກເຮົາຈະມາສົນທະນາກັນກ່ຽວກັບການປັບປຸງກົດໝາຍວ່າດ້ວຍສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ, ໂດຍໄດ້ຮັບກຽດຈາກທ່ານ ບົວພັນ ແສງຈັນ ຮອງປະທານສະພາປະຊາຊົນແຂວງຄຳມ່ວນ ໃຫ້ກຽດເຂົ້າຮ່ວມລາຍການມື້ນີ້. ສະບາຍດີທ່ານ. ເຈົ້າ ສະບາຍດີ. ເຈົ້າ ສະບາຍດີທ່ານ. ເຈົ້າ ສະບາຍດີ ສະບາຍດີ. ເຈົ້າ ຄືດັ່ງທີ່ພວກເຮົາໄດ້ນຳສະເໜີໄປເບື້ອງຕົ້ນແລ້ວວ່າ ເຮົາຈະສົນທະນາກັນມື້ນີ້ແມ່ນກ່ຽວກັບການປັບປຸງເນື້ອໃນຂອງກົດໝາຍວ່າດ້ວຍສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ. ສະນັ້ນຈຶ່ງຂໍໃຫ້ທ່ານເວົ້າເຖິງພາລະບົດບາດ, ສິດໜ້າທີ່ຂອງສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງວ່າມີຄືແນວໃດທ່ານ? ພາລະບົດບາດຂອງສະພາແຫ່ງຊາດທີ່ໄດ້ກຳນົດໃນກົດໝາຍເນາະ ກໍແມ່ນຮັບຮອງເອົາລັດຖະທຳມະນູນ ແລະ ກົດໝາຍ ໂດຍສະເພາະຂອງສະພາແຫ່ງຊາດເນາະ ແລ້ວກໍຕົກລົງບັນຫາສຳຄັນພື້ນຖານຂອງຊາດ ເຈົ້າ ແລ້ວກໍຕິດຕາມກວດກາການເຄົາລົບ ແລະ ກໍປະຕິບັດລັດຖະທຳມະນູນ ກົດໝາຍຂອງອົງການລັດ ເຈົ້າ ຂັ້ນຕ່າງໆເນາະ ແລະ ສະເພາະສະພາປະຊາຊົນແຂວງນີ້ກໍບໍ່ແຕກຕ່າງຫຍັງກັບພາລະບົດບາດຂອງສະພາແຫ່ງຊາດ. ສະພາປະຊາຊົນແຂວງກໍແມ່ນມີພາລະບົດບາດພິຈາລະນາ ແລະ ຮັບຮອງເອົານິຕິກຳສຳຄັນຂອງທ້ອງຖິ່ນ ເຈົ້າ ແລ້ວກໍຕົກລົງບັນຫາສຳຄັນພື້ນຖານຂອງແຂວງ ກໍຄືຂອງທ້ອງຖິ່ນ ແລ້ວກໍຕິດຕາມກວດກາການເຄົາລົບ ແລະ ການປະຕິບັດກົດໝາຍຂອງອົງການລັດຂັ້ນທ້ອງຖິ່ນ. ເຈົ້າ ອັນນີ້ແມ່ນສາມພາລະບົດບາດ. ເຈົ້າ ສາມພາລະບົດບາດຫຼັກທີ່ພວກຂ້າພະເຈົ້າປະຕິບັດຢູ່ປັດຈຸບັນ. ເຈົ້າ ໃນເມື່ອມີສາມພາລະບົດບາດທີ່ຈະແຈ້ງແລ້ວ, ຢາກຂໍໃຫ້ທ່ານຍົກໃນພຶດຕິກຳຕົວຈິງໃນການຈັດຕັ້ງປະຕິບັດພາລະບົດບາດດັ່ງກ່າວຂອງທ້ອງຖິ່ນເຮົານີ້ ມີຜົນສຳເລັດຄືແນວໃດ? ໄດ້ມີຂໍ້ຄົງຄ້າງແນວໃດ? ໄດ້ມີຄວາມຫຍຸ້ງຍາກແນວໃດໃນການປະຕິບັດພາລະບົດບາດດັ່ງກ່າວ? ເຈົ້າ, ຜົນສຳເລັດຂອງສະພາປະຊາຊົນແຂວງໃນການປະຕິບັດພາລະບົດບາດທີ່ໄດ້ກຳນົດໄວ້ໃນກົດໝາຍວ່າດ້ວຍສະພາປະຊາຊົນແຂວງໂດຍສະເພາະເນາະ, ຢູ່ໃນນີ້ກໍແມ່ນໂດຍສະເພາະພາລະບົດບາດທາງດ້ານພິຈາລະນາຮັບຮອງເອົານິຕິກຳສຳຄັນຂອງທ້ອງຖິ່ນ ອັນທີໜຶ່ງນະ. ຢູ່ໃນນີ້ພວກຂ້າພະເຈົ້າກໍໄດ້ຊ່ວຍກະຕຸກຊຸກຍູ້ອົງການລັດຂັ້ນແຂວງຫັ້ນແຫຼະເນາະ, ອັນນ່າ ສ້າງແຜນອັນຮ່າງນິຕິກຳລຸ່ມກົດໝາຍ ຖືວ່າສຳເລັດ ຄາດຄະເນວ່ານັບແຕ່ປີ 2023 ຮອດປີ 2025 ແມ່ນໃຫ້ໄດ້ຢູ່ 15 ສະບັບ. ເຈົ້າ ເພື່ອ ແລ້ວກະໄດ້ວາງແຜນວ່າກອງປະຊຸມສະໄໝສາມັນແຕ່ລະຄັ້ງ ຈະຕ້ອງເອົາເຂົ້າຈັກສະບັບ ຈັກສະບັບເນາະ, ໄດ້ມີແຜນການລະອຽດແລ້ວ. ເຈົ້າ ແລ້ວກະຢູ່ໃນຊຸມປີຜ່ານມານີ້ ພວກຂ້າພະເຈົ້າກໍໄດ້ພິຈາລະນາຮັບຮອງເອົາຂໍ້ຕົກລົງຂອງເຈົ້າແຂວງມາແລ້ວ ແລະ ມີຢູ່ 15 ສະບັບ. ເຈົ້າ ເນາະ ແລ້ວກໍໄດ້ປະກາດໃຊ້ຢູ່ໃນຂອບເຂດແຂວງຄຳມ່ວນ. ອັນນີ້ຖືວ່າເປັນຜົນສຳເລັດທີ່ພວກຂ້າພະເຈົ້າໄດ້ມີການພິຈາລະນາຮັບຮອງຜ່ານມາ ແລະ ນອກຈາກນັ້ນກໍມີບັນດານິຕິກຳຕ່າງໆຂອງສະພານີ້ເນາະ ທີ່ໄດ້ພິຈາລະນາຮັບຮອງໃນຄະນະປະຈຳສະພາກໍມີຫຼາຍສະບັບ. ເຈົ້າ ຫຼາຍສະບັບ. ບັດນີ້ນອກຈາກຫັ້ນກໍແມ່ນພາລະບົດບາດດ້ານການຕິດຕາມ ດ້ານການຕົກລົງບັນຫາສຳຄັນພື້ນຖານຂອງທ້ອງຖິ່ນ ອັນນີ້ກໍດີ, ອັນນີ້ກໍມີຫຼາຍແຫຼະ ອັນນີ້ກໍດີ. ໂດຍສະເພາະກໍແມ່ນດ້ານການປົກຄອງ ແລ້ວກໍດ້ານເສດຖະກິດ ແລ້ວກໍດ້ານບຸກຄະລາກອນ. ອັນນີ້ກໍໄດ້ມີການຈັດຕັ້ງປະຕິບັດຕົວນີ້ເນາະ ໃນໄລຍະຜ່ານມາ ຕາມພາລະບົດບາດສິດໜ້າທີ່ຂອງພວກຂ້າພະເຈົ້າແຫຼະ. ແລະ ຢູ່ໃນພາລະບົດບາດທີສາມ ກໍແມ່ນການຕິດຕາມກວດກາ. ຕົວນີ້ກໍແມ່ນໄດ້ເອົາໃຈໃສ່ຫຼາຍແຫຼະເນາະ ດ້ານການຕິດຕາມກວດກາການປະຕິບັດ ອັນນ່າ ກົດໝາຍ ແລະ ກະນິຕິກຳໃຕ້ກົດໝາຍ. ກໍຖືວ່າກ່ອນກອງປະຊຸມສະໄໝສາມັນຂອງສະພາປະຊາຊົນແຂວງແຕ່ລະຄັ້ງ, ພວກຂ້າພະເຈົ້າກໍໄດ້ຈັດກອງປະຊຸມແຕ່ລະຄະນະກຳມະການ ນັບແຕ່ຄະນະກຳມະການເສດຖະກິດ, ແຜນການ, ການເງິນ, ຈັດກອງປະຊຸມຄະນະກຳມະການຍຸຕິທຳ ປກຊ, ປກສ ແລ້ວກະຈັດກອງປະຊຸມຄະນະກຳມະການວັດທະນະທຳສັງຄົມບັນດາເຜົ່າເນາະ ເພື່ອ ຕິດຕາມກວດກາບັນດາພາກສ່ວນກ່ຽວຂ້ອງໃນການປະຕິບັດມະຕິຂອງກອງປະຊຸມສະພາປະຊາຊົນແຂວງພວກເຮົານີ້ແຫຼະ. ເຈົ້າ. ເນາະ. ຂ້າພະເຈົ້າຢາກມີຄຳເຫັນຖາມ ຫຼືວ່າແລກປ່ຽນໜ້ອຍໜຶ່ງ ເພາະວ່າໃນປັດຈຸບັນນີ້ສັງຄົມຂອງພວກເຮົາມີປາກົດການຫຍໍ້ທໍ້ຫຼາຍຢ່າງ ໂດຍສະເພາະບັນຫາຢາບ້າ, ຢາເສບຕິດ, ການຫຼິ້ນກິນຟຸມເຟືອຍ, ການສວຍໂອກາດ, ສວຍໃຊ້ໜ້າທີ່ຕຳແໜ່ງ ຫຼືວ່າສໍ້ລາດບັງຫຼວງອີ່ຫຍັງຕ່າງໆຫັ້ນນະ. ຄັນເປັນຄືແນວນັ້ນແຫຼະ ບັນຫາເກີດຂຶ້ນຢູ່ໃນສັງຄົມຄືແນວນີ້. ຄັນເກີດຂຶ້ນແນວນີ້ ແນ່ນອນປາກົດການຄະດີນີ້ຖືວ່າມີຫຼາຍຢ່າງທີ່ພົ້ນເດັ່ນ ແລະ ມີການດຳເນີນຄະດີກໍຫຼາຍ. ເພາະສະນັ້ນ ໃນບັນຫາດັ່ງກ່າວນີ້ ພວກເຮົາເຫັນວ່າການດຳເນີນຄະດີ ຫຼື ການປະຕິບັດໜ້າທີ່ຂອງອົງການປົກປ້ອງກົດໝາຍ ຫຼື ພາກສ່ວນຕຸລາການ ໄດ້ເປັນແນວໃດ? ມີຜົນສຳເລັດດີບໍ່? ບໍ່ມີຫຍັງບໍ່ທີ່ເຂົາເຈົ້າຮ້ອງທຸກມາເຖິງສະພາທ້ອງຖິ່ນຂອງພວກເຮົາ ຕ້ອງໄດ້ຊ່ວຍຊຸກຍູ້ແກ້ໄຂ ເປັນຄືແນວນັ້ນ. ເຈົ້າ, ວຽກງານດັ່ງກ່າວກໍຖືວ່າຕິດພັນກັບອັນພາລະບົດບາດຂອງສະພາປະຊາຊົນແຂວງພວກເຮົາແຫຼະເນາະ, ໂດຍສະເພາະກໍແມ່ນການຕິດຕາມກວດການີ້ ແລະ ຢູ່ໃນນີ້ກໍຄືຂ້າພະເຈົ້າໄດ້ເວົ້າມາກີ້ນີ້ ຖືວ່າສະພາປະຊາຊົນແຂວງພວກເຮົາກໍມີຄະນະກຳມະການຍຸຕິທຳ ປ້ອງກັນຊາດ ປ້ອງຄົມສະຫງົບເນາະ, ຖືວ່າເປັນເສນາທິການໃຫ້ຄະນະປະຈຳສະພາປະຊາຊົນແຂວງ ໃນການຕິດຕາມກວດກາການປະຕິບັດລະບຽບກົດໝາຍຂອງຂົງເຂດດັ່ງກ່າວນີ້ແຫຼະເນາະ, ກໍຈະເປັນຂົງເຂດຕຸລາການຂອງເຈົ້າໜ້າທີ່ສືບສວນສອບສວນຕ່າງໆເນາະ. ຈັ່ງຊັ້ນແຫຼະ ໂຕນີ້ນີ້ ພວກຂ້າພະເຈົ້ານີ້ແຕ່ລະປີຖືວ່າໄດ້ຕິດຕາມກວດກາປີລະສອງຄັ້ງເນາະ, ໂດຍໄດ້ເຊີນເອົາອັນນ່າເຈົ້າໜ້າທີ່ ກໍຄືບັນດາອົງການທີ່ຂຶ້ນກັບຂົງເຂດຕຸລາການນີ້ ມາປະຊຸມຮ່ວມຢູ່ສະພາປະຊາຊົນແຂວງເຮົານີ້ແຫຼະເນາະ. ເຈົ້າ. ອັນກ່ອນຈະດຳເນີນກອງປະຊຸມສະໄໝສາມັນແຕ່ລະຄັ້ງ ແລະ ຈາກນັ້ນແຫຼະ ໄດ້ຮັບຟັງການລາຍງານຂອງເຂົາເຈົ້າເນາະ, ແລ້ວກໍໄທເຮົາກໍມີປະເດັນຊັກຖາມເຈາະຈີ້ມຕາມຫາງສຽງສັງຄົມ ຄືທ່ານໄດ້ຍົກຂຶ້ນກີ້ນີ້ແຫຼະເນາະ. ເຈົ້າ. ຫຼັງຈາກນັ້ນແຫຼະ ພວກຂ້າພະເຈົ້າກໍມີຄະນະໜຶ່ງອີກ ລົງໄປຕິດຕາມກວດກາການຈັດຕັ້ງປະຕິບັດຕົວຈິງຂອງ ຕິດພັນກັບຂົງເຂດດັ່ງກ່າວນີ້ຢູ່ບັນດາເມືອງ. ຄືຢູ່ແຂວງຄຳມ່ວນນີ້ 10 ເມືອງກໍໄດ້ລົງໝົດ 10 ເມືອງ. 10 ເມືອງ ປະເມີນໝົດ ເອີ້ນພາກສ່ວນ ນັບແຕ່ເຈົ້າເມືອງ ຮອງເຈົ້າເມືອງ ຈົນຮອດແຕ່ລະຫ້ອງການມາເນາະ. ແຕ່ວ່າເນັ້ນໜັກແຮງແມ່ນເວົ້າເລື່ອງດຳເນີນຄະດີ ແລະ ສືບສວນສອບສວນ ແລ້ວກໍຕັດສິນຄະດີນີ້ແຫຼະ. ເຈົ້າ. ຕົວນີ້ແຫຼະ. ຈັ່ງຊັ້ນຜ່ານມານີ້ກໍຍັງມີຫຼາຍຄະດີທີ່ມີບັນຫາເນາະ, ຍັງມີຫຼາຍຄະດີທີ່ມາຫາສະພາໄທເຮົານີ້ແຫຼະເນາະ ເປັນຜູ້ພິຈາລະນາຄົ້ນຄວ້າ ກໍມີຫຼາຍຄະດີ. ຈັ່ງຊັ້ນແຫຼະ ກໍບາງຄະດີກໍສະພາເຮົາແກ້ໄຂບໍ່ສາມາດປະສານສົມທົບກັບພາກສ່ວນກ່ຽວຂ້ອງແກ້ໄຂໄດ້ ກໍໄດ້ເອົາຂຶ້ນໄປປຶກສາຫາລືຢູ່ໃນກອງປະຊຸມຄະນະກຳມະການປົກປ້ອງກົດໝາຍ. ແຕ່ວ່າກໍແຕ່ລະປີກໍບໍ່ຫຼາຍສະບັບປານໃດດອກເນາະ. ປົກປ້ອງກົດໝາຍນີ້ຢ່າງເກັ່ງກະປີໜຶ່ງນີ້ກະ ຂ້າພະເຈົ້າເບິ່ງນີ້ອາດຈະມີກໍລະນີໜຶ່ງ ຫຼື ສອງກໍລະນີເທົ່ານັ້ນເນາະ. ເປັນຄຳຮ້ອງທີ່ມີຄວາມຫຍຸ້ງຍາກ. ເປັນຄຳຮ້ອງທີ່ມີຄວາມຫຍຸ້ງຍາກ ແກ້ໄຂຍາກ. ແລ້ວກະໂຕໃດທີ່ວ່າສະພາເຮົາສາມາດປະສານສົມທົບກັບພາກສ່ວນກ່ຽວຂ້ອງແກ້ໄຂແລ້ວແມ່ນ ກະຖືວ່າມີຫຼາຍຄະດີຄືກັນແກ້ໄຂໄດ້ເນາະ. ອັນນີ້ຢາກ ຖືວ່າກ່ອນກອງປະຊຸມສະໄໝສາມັນແຕ່ລະຄັ້ງແມ່ນຕ້ອງໄດ້ຮຽກ ແມ່ນໆ ຮຽກຄະນະກຳມະການແຕ່ລະຄະນະກຳມະການ ກໍຄືສາມຄະນະກຳມະການທີ່ຂຶ້ນກັບຫັ້ນ ມາລາຍງານ ມາລາຍງານໝົດ ແມ່ນລະ ມາລາຍງານໝົດ. ຢູ່ໃນມາດຕາ 38 ກົມຈັກທີ່ຄະນະປະຈຳສະພາແຫ່ງຊາດສ້າງຕັ້ງຂຶ້ນມາຫັ້ນ ແມ່ນມີໝາຍເຖິງວ່າ ອັນນ່າ ຜູ້ແທນຫຼາຍທ່ານມີຄຳເຫັນວ່າຄວນກຳນົດຄະນະສະພາ ອັນສະມາຊິກສະພາແຫ່ງຊາດເພດຍິງ ຫຼື ຄະນະສະມາຊິກສະພາແຫ່ງຊາດໜຸ່ມເຂົ້າຕື່ມ. ສຳລັບບັນຫານີ້ ທ່ານຄິດວ່າມີແນວໃດທ່ານ? ຕາມທັດສະນະແນວຄິດຂອງຂ້າພະເຈົ້ານີ້ ຄິດວ່າອັນຄວນຈະອັນແຍກອອກຕ່າງຫາກ ຂ້າພະເຈົ້າຄິດແຍກອອກຕ່າງຫາກ. ເຈົ້າ. ເນາະ ອາດຈະເປັນການເຄື່ອນໄຫວລັກສະນະຄືກັບອັນນ່າ ອົງການຈັດຕັ້ງມະຫາຊົນນີ້ນະເນາະ. ອໍ ຂ້າພະເຈົ້າຄິດ ໝາຍເຖິງວ່າ ຄະນະ ອາດຈະເຂົ້າໃນກຳມະການໃດກຳມະການໜຶ່ງ. ໂອ້ ແຕ່ວ່າບໍ່ໃຫ້ເຂົ້າຢູ່ໃນກົດໝາຍ. ເຈົ້າ ເຂົາຈະຄືທີ່ນັ້ນ ທັດສະນະ. ທັດສະນະ. ແລ້ວກະຫວ່າງແລ້ວນີ້ກໍມີການທາບທາມຄຳເຫັນຂອງຜູ້ແທນເນາະ ເຈົ້າ ອັນໃສ່ກ່ຽວກັບບັນຫາດັ່ງກ່າວ ເຈົ້າ ເຂົາເຈົ້າກໍຈະຄິດວ່າແນວນັ້ນຄືກັນ. ອໍ ເຈົ້າ. ມີຄວາມຄິດວ່າຄວນຈະເອົາເຂົ້າຢູ່ໃນອັນນ່າ ຄະນະກຳມະການ ຄະນະກຳມາທິການ ກຳມາທິການ ຊິເໝາະສົມກວ່າ. ແມ່ນລະ ບໍ່ຢາກໃຫ້ເອົາເຂົ້າໃນຫັ້ນ ກົດໝາຍ. ອໍ ເຈົ້າ ເຈົ້າ. ອັນຕາມທັດສະນະຂອງໄທເຮົາຢູ່ພີ້ ເຈົ້າ ເຈົ້າ ຢູ່ຄຳມ່ວນ. ເມື່ອທ່ານເວົ້າເຖິງຄຳຮ້ອງທີ່ວ່າເຂົ້າມາຫາສະພາປະຊາຊົນຂັ້ນແຂວງແລ້ວ ແມ່ນຄຳຮ້ອງໃດທີ່ວ່າເຂົ້າມາຫຼາຍກວ່າໝູ່ ແລະ ເຮົາສາມາດແກ້ໄຂໃຫ້ທັນການຄືແນວໃດ? ສ່ວນໃຫຍ່ນີ້ກໍແມ່ນອັນນ່າ ຄຳຮ້ອງຂໍຄວາມເປັນທຳນີ້ບໍ່ຫຼາຍປານໃດດອກເນາະ ເຈົ້າ ບໍ່ຫຼາຍປານໃດ. ແຕ່ວ່າເວົ້າເລື່ອງອັນນ່າ ຄຳຮ້ອງລັກສະນະອັນນ່າ ຂໍ້ຂັດແຍ່ງ ອັນກ່ຽວກັບອັນໜີ້ສິນ ຫຼືວ່າມູນມໍລະດົກເນາະ ທີ່ບໍ່ສາມາດແກ້ໄຂໄກ່ເກ່ຍກັນໄດ້ ເຈົ້າ ວ່າຊັ້ນຊະ. ບາງອັນກໍພວກຂ້າພະເຈົ້າກໍມາພິຈາລະນາກວດກາເບິ່ງ ຖ້າວ່າມັນມາຫາສະພາໄທເຮົາບາດດຽວກໍບໍ່ໄດ້ ເຈົ້າ ບາງກໍໄດ້ສົ່ງກັບໄປຫາຂັ້ນເມືອງ ຂັ້ນທ້ອງຖິ່ນພິຈາລະນາກ່ອນກໍມີ. ເພາະວ່າຄວາມເຂົ້າໃຈຂອງປະຊາຊົນຕໍ່ກັບກົດໝາຍຄຳຮ້ອງທຸກນີ້ຍັງ ເຂົາເຈົ້າບໍ່ທັນເຂົ້າໃຈເລິກເຊິ່ງ ມີແຕ່ມີຫຍັງກໍອີງໃຫ້ສະພາເຮົາໂລດກໍມີ ແນວນັ້ນດອກ. ແຕ່ວ່າພວກຂ້າພະເຈົ້າກໍວິໄຈເບິ່ງ ຄັນວ່າຖ້າວ່າມັນຜ່ານຂັ້ນຕອນມາເບິດແຫຼະ ແຕ່ວ່າມາຫາສະພາໄທເຮົາຕ້ອງໄດ້ຄົ້ນຄວ້າພິຈາລະນາ. ປະຊາຊົນເຂົ້າໃຈວ່າເວລາຕົນເອງມີບັນຫາ ຫຼືວ່າມີຄະດີແລ້ວ ມາຫາທີ່ໂລດ ມາຫາຕົວແທນ ຕົວແທນກໍຄືສະມາຊິກສະພາແຫ່ງຊາດ ແມ່ນລະ ປະຈຳຢູ່ແຂວງ. ກົດໝາຍໄດ້ກຳນົດວ່າມາດຕາ 25 ໂຄງປະກອບຂອງສະພາແຫ່ງຊາດເນາະ ທີ່ວ່າໄດ້ເພີ່ມຫ້ອງວ່າການເຂົ້າຕື່ມ ກໍຄືກົງຈັກຂອງຄະນະເລຂາທິການ. ສຳລັບຢູ່ທ້ອງຖິ່ນເອງ ຄິດວ່າມີຄວາມຈຳເປັນຕ້ອງໄດ້ເພີ່ມຕື່ມບໍ່ທ່ານ? ອັນນ່າ ບັນຫານີ້ຄິດວ່າຄັນວ່າອັນສະພາແຫ່ງຊາດເພິ່ນມີກົງຈັກໂຕນີ້ເຂົ້າໄປເນາະ ເຈົ້າ ຄິດວ່າສະພາປະຊາຊົນແຂວງກໍຄືມີຄວາມຈຳເປັນຄືກັນເນາະ ເຈົ້າ ຄືມີຄວາມຈຳເປັນ ແຕ່ວ່າຕ້ອງໄດ້ກຳນົດພາລະບົດບາດກັນຢ່າງລະອຽດລະຫວ່າງຄະນະເລຂາທິການກັບຫ້ອງວ່າການນີ້ນະ ເຈົ້າ ຕ້ອງໄດ້ກຳນົດລະອຽດວ່າວຽກຄະນະເລຂາທິການເຮັດຫຍັງແດ່ ແລ້ວກໍວຽກອັນຫ້ອງວ່າການເຮັດຫຍັງແດ່ ເຈົ້າ ຕ້ອງກຳນົດອອກມາລະອຽດທີ່ສຸດ. ເຈົ້າ ເຈົ້າ ເຊິ່ງໂຕນີ້ເປັນວຽກລະອຽດອ່ອນ. ເຈົ້າ ເຈົ້າ ຕ້ອງມີ ຂ້າພະເຈົ້າຄິດວ່າດີຄືກັນ ຄັນເອົາເຂົ້າກໍໄດ້ກໍດີຄືກັນເນາະ ເອົາເຂົ້າມາໄດ້. ເຈົ້າ ທ່ານຜູ້ຊົມ ຢູ່ໃນການປັບປຸງກົດໝາຍທັງສອງສະບັບນີ້ ໝາຍເຖິງວ່າທາງສະພາປະຊາຊົນແຂວງແມ່ນໄດ້ມີສ່ວນຮ່ວມ? ແມ່ນແຫຼະ ເຈົ້າ ໄດ້ຈັດຕັ້ງປະຕິບັດມາແລ້ວ. ຈັກຄັ້ງທີ່ວ່າເພິ່ນໄດ້ລົງມາທາບທາມ? ອັນນ່າ ເພິ່ນເຮັດຢູ່ນີ້ກໍ ພວກຂ້າພະເຈົ້າກໍສົ່ງໄປ ສົ່ງຮ່າງກົດໝາຍລົງໄປຫາສະມາຊິກສະພາປະຊາຊົນແຂວງປະຈຳເຂດເລືອກຕັ້ງເນາະ ແລ້ວກໍຫຼັງຈາກນັ້ນ ສະພາປະຊາຊົນແຂວງປະຈຳເຂດເລືອກຕັ້ງມີຄຳເຫັນ ແລ້ວກໍເຊີນສະພາປະຊາຊົນແຂວງມາທາບທາມຢູ່ຫ້ອງປະຊຸມສະພາປະຊາຊົນແຂວງນີ້ແຫຼະ. ເຈົ້າ ໄດ້ເຮັດແລ້ວ ເຈົ້າ ລະອຽດສົມຄວນຢູ່ ເຈົ້າ. ອັນນີ້ເວົ້າເລື່ອງການປັບປຸງອັນກົດໝາຍທັງສອງສະບັບເນາະ. ສຳລັບປາກົດການຫຍໍ້ທໍ້ທີ່ວ່າເກີດຂຶ້ນຢູ່ໃນສັງຄົມ ເວົ້າລວມ ເວົ້າສະເພາະແມ່ນຢູ່ແຂວງຄຳມ່ວນເອງເຮົາ ເຈົ້າ ແມ່ນມີໜ້ອຍຫຼາຍສ່ຳໃດ ຂໍໃຫ້ທ່ານເວົ້າສູ່ບັນດາທ່ານຜູ້ຊົມໄດ້ຮັບຮູ້ນຳ. ຢູ່ແຂວງຄຳມ່ວນນີ້ ສ່ວນໃຫຍ່ກໍແມ່ນບັນຫາອັນຢາເສບຕິດນີ້ແຫຼະ ອັນເປັນບັນຫາຫຼັກເນາະ ເຈົ້າ ບັນຫາຢາເສບຕິດ ແລະ ບັນຫາອື່ນກໍທີ່ມັນທຳມະດາ. ແຕ່ວ່າໃນໄລຍະຜ່ານມາກໍຢູ່ແຂວງຄຳມ່ວນກໍມີຄວາມພະຍາຍາມທີ່ສຸດໃນການແກ້ໄຂ ອັນໂດຍສະເພາະກໍແມ່ນປະຕິບັດຕາມວາລະແຫ່ງຊາດ ເຈົ້າ ວ່າດ້ວຍການແກ້ໄຂບັນຫາຢາເສບຕິດ ແລະ ຖືວ່າຢູ່ແຕ່ລະເມືອງແຕ່ລະເຂດ ແມ່ນໄດ້ເກັບກຳເອົາເປົ້າໝາຍທັງໝົດທີ່ຜູ້ຖືກເຄາະຮ້າຍ ແລ້ວກໍບັນດາເປົ້າໝາຍຜູ້ຄ້າຂາຍລາຍຍ່ອຍເນາະ ຖືວ່າທາງປ້ອງກັນຄວາມສະຫງົບເຮົາມີຂໍ້ມູນທັງໝົດ ເຂົາຈະເກັບກຳໝົດເນາະ ເກັບກຳ ແລ້ວກໍໄດ້ເອົາພາກສ່ວນທີ່ຖືກເຄາະຮ້າຍມາສຶກສາອົບຮົມຕັດສ້າງ ຖືວ່າເຮັດເບິດທຸກເມືອງເລີຍ ແຂວງຄຳມ່ວນ. ແຕ່ວ່າມາຕີລາຄາມາຮອດປັດຈຸບັນນີ້ກໍຖືວ່າເບົາບາງຫຼາຍ ແຕ່ວ່າທາງສະພາປະຊາຊົນແຂວງກໍລົງໄປອັນນ່າ ພົບປະປະຊາຊົນແຕ່ລະຄັ້ງ ກໍແມ່ນແຕ່ໃຫ້ທາງເມືອງສືບຕໍ່ສະກັດກັ້ນ ຫຼືວ່າສຶກສາອົບຮົມຜູ້ຖືກເຄາະຮ້າຍອີກຕື່ມ. ເຈົ້າ ມີຈຳນວນຫຼາຍ. ໝາຍເຖິງວ່າປາກົດການຫຍໍ້ທໍ້ທີ່ເກີດຂຶ້ນໃນສັງຄົມຫຼັກໆ ແລ້ວແມ່ນບັນຫາຢາເສບຕິດ ບັນຫາຢາເສບຕິດ ເປັນອັນດັບໜຶ່ງເລີຍ. ແມ່ນລະ. ເຈົ້າ. ໂຕນີ້ ເຈົ້າ ເຈົ້າ ແລະ ແລະ ມາຮອດທ້າຍລາຍການນີ້ ຂໍໃຫ້ທ່ານຝາກຄຳຄິດຄຳເຫັນໄປເຖິງບັນດາທ່ານຜູ້ຊົມທີ່ກຳລັງຕິດຕາມຮັບຊົມລາຍການຢູ່ຂະນະນີ້. ເຈົ້າ, ກໍຢາກຝາກອັນຄຳຄິດຄຳເຫັນໄປເຖິງຜູ້ຊົມຜູ້ຟັງເນາະ, ກໍສິ່ງສຳຄັນແທ້ກໍຢາກໃຫ້ອັນນ່າ ບັນດາທ່ານມີຄວາມເຂົ້າໃຈຕໍ່ພາລະບົດບາດຂອງສະພາແຫ່ງຊາດ ກໍຄືສະພາປະຊາຊົນແຂວງນີ້ແຫຼະເນາະ ແລະກະໃຫ້ການຕິດຕາມກວດກາ ແລະກະເຂົ້າຮ່ວມຕິດຕາມກວດກາການເຄື່ອນໄຫວຂອງສະມາຊິກສະພາແຫ່ງຊາດ, ສະມາຊິກສະພາປະຊາຊົນແຂວງເນາະ ແລະກະເພາະວ່າອັນນ່າ ຢູ່ໃນກົດໝາຍກໍໄດ້ກຳນົດເນາະ ເຈົ້າ ຜູ້ທີ່ຈະມີການຕິດຕາມກວດກາການເຄື່ອນໄຫວຂອງສະມາຊິກສະພາປະຊາຊົນເຮົານີ້ກໍແມ່ນ ມັນກໍມີຫຼາຍອົງການເນາະ, ກໍແມ່ນອົງການຈັດຕັ້ງມະຫາຊົນ, ແນວລາວສ້າງຊາດ, ສະຫະພັນນັກຮົບເກົ່າ ແລະ ສຸດທ້າຍກໍແມ່ນປະຊາຊົນບັນດາເຜົ່າເປັນຜູ້ຕິດຕາມເນາະ. ຢາກໃຫ້ ແນວໃດກໍຢາກໃຫ້ເຂົ້າໃຈ ແລະ ກໍຍົກສູງບົດບາດຂອງສະພາໄທເຮົາຕື່ມ. ເຈົ້າ. ທ່ານຜູ້ຊົມ, ເພື່ອເປັນການປະກອບສ່ວນເຂົ້າໃນການສ້າງລັດທີ່ປົກຄອງດ້ວຍກົດໝາຍຂອງປະຊາຊົນ ໂດຍປະຊາຊົນ ແລະ ເພື່ອຜົນປະໂຫຍດຂອງປະຊາຊົນຢ່າງແທ້ຈິງ, ສະນັ້ນຈຶ່ງມີຄວາມຈຳເປັນຕ້ອງໄດ້ປັບປຸງກົດໝາຍວ່າດ້ວຍສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ. ຖືໂອກາດນີ້ຕາງໜ້າໃຫ້ລາຍການກົດໝາຍເພື່ອປະຊາຊົນ ຕ້ອງຂໍຂອບໃຈນຳທ່ານທີ່ເຂົ້າຮ່ວມສົນທະນາໃນມື້ນີ້ ແລະ ຖືໂອກາດນີ້ພວກເຮົາທີມງານລາຍການກົດໝາຍເພື່ອປະຊາຊົນຕ້ອງຂໍລາທ່ານຜູ້ຊົມໄປກ່ອນ. ຖ້າວ່າທ່ານຜູ້ຊົມທ່ານໃດຫາກມີຂໍ້ຂ້ອງໃຈ ຫຼື ຢາກໃຫ້ພວກເຮົານຳສະເໜີກ່ຽວກັບກົດໝາຍໃດ ກໍສາມາດຕິດຕໍ່ມາໄດ້ຕາມເບີໂທທີ່ທ່ານເຫັນຢູ່ໜ້າຈໍຂະນະນີ້. ສຳລັບມື້ນີ້ສະບາຍດີ. ສະບາຍດີ. ສະພາແຫ່ງຊາດເພື່ອລາວພັດທະນາ ປົກປັກສ້າງສາຊາດລາວໃຫ້ໝັ້ນຍືນນານ. ສະພາແຫ່ງຊາດ ສະພາຂອງປະຊາຊົນ ໂດຍປະຊາຊົນ ເພື່ອປະຊາຊົນ. ສິດ ແລະ ໜ້າທີ່ເກີດໄວ້ໃນໃຈຂອງຕົນ ຜູ້ແທນທຸກຄົນປະກັນດ້ວຍກຽດສັກສີ.